ສະບາຍດີປ້າລຸງລູກ. ໂດຍ ເອີຍ ສະແດງວ່າມື້ນີ້ນີ້ຕື່ນໄວເນາະ. ໃສ່ນີ້ກົວເກີບນະ ອ້າຍບອກຫັ້ນນະເນາະ. ເກີບກໍບໍ່ຢາກສຸບ ຕັ້ງຄົນບູຮານນີ້ເລີຍໄດ໋ເຈົ້ານີ້ເນາະ. ຕອກອັນນີ້ຈຸດສະໄໝໃດຕອກ? ເອົາໄປຈູດບໍ່? ເພື່ອໄວ້ ວ່າ ອັນນີ້ອັນດັກປ່າ ເກັບ ເກັບ ເກັບ. ເອີຍ ໂຢ ໂຢ ມີນ້ຳ. ໄປປະນີ້ແຫຼະ ນີ້ ເຮັດຈະໄດ້ເອົາລູກ ທຸເອົາເດີ ທຸນຳເພິ່ນ. ຂອບໃຈເດີ. ໂດຍ ໂອ້ຍ ແບກມາເລີຍ. ໜັກ. ຮະ ກິນ. ໂອ້ໂຕ ໜ່ວຍບັກໃຫຍ່ໜຶ່ງ ລຸງເຈົ້າບໍ່ນະ? ໄປ ໄປ ລຸງໂຕລົງມາທາງນ້ຳໃຫ້. ໂອ້ ໂດຍ. ຄາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ສະຫວັດດີຊ່ວງເຊົ້າໆ ພີ່ນ້ອງເນາະ. ສະຫວັດດີຊ່ວງ 7 ໂມງ ພີ່ນ້ອງເນາະ. ບ່າວແກ້ວກໍມາຫານ້ອງສາຍຟ້າອີກເທື່ອໜຶ່ງ ພີ່ນ້ອງເນາະ. ແລ້ວກໍຂຶ້ນມາແບບບໍ່ໄດ້ບອກນ້ອງເລີຍເນາະ ພີ່ນ້ອງເອີຍເນາະ. ແບບຂຶ້ນມາ ມາຫາເພິ່ນແບບລັບໆເລີຍ. ປົກກະຕິ ເປີດຕູ້ແລ້ວພີ່ນ້ອງເອີຍ. ທຳອະໄລ? ເຮັດຫຍັງຢູ່ລະ? ຫາກໍຕື່ນນອນນີ້ບໍ່? ຫາກໍຕື່ນນອນບໍ່? ໂອ້ຍ ເອີຍ ຄືຜູ້ໃຫຍ່ເລີຍເດ້ພີ່ນ້ອງເອີຍເນາະ. ໂອ້ ສະບາຍດີປ້າລຸງລູກ. ໂດຍ ເອີຍ ສະແດງວ່າມື້ນີ້ນີ້ຕື່ນໄວເນາະ. ບໍ່ແມ່ນຕາເວັນສ່ອງກົ້ນລະບໍ່? ບໍ່ແມ່ນຕາເວັນສ່ອງກົ້ນລະຈຶ່ງລຸກ? ເອີຍ ທັງນ້ອງດຳ ນ້ອງແມວ ພີ່ນ້ອງເອີຍ. ນ້ອງຫຍັງເກາະ? ບຸນມາບໍ່? ນ້ອງບຸນມີ ນ້ອງບຸນມີ ນ້ອງບຸນມີບຸນມາ. ເອີຍ ບ່າວແກ້ວສ່ອງເບິ່ງທີ່ພຸ້ນກະຮົກແລ້ວພີ່ນ້ອງເອີຍ ຂາວສະຫຼົວສຳລາມຢູ່. ຊິພານ້ອງເພິ່ນເກັບຂະຫຍະກ່ອນພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ເກັບໃສ່ກະເປົາແລ້ວເອົາໄປຈູດພີ່ນ້ອງເອີຍເນາະ. ໄປ ໃສ່ກະເປົານະລູກ ໄປ ເຮົາເກັບເຫຍື່ອເດ້ເຮົາມື້ນີ້. ໄປເອົາກະເປົາກໍໄດ້ ຖູລະບໍ່ເຮືອນຊານນະ? ຖູແລ້ວ. ໂດຍ ເກັບ ໂດຍ ໂດຍ ເກັບຂີ້ເຫຍື່ອກ່ອນ ເຮົາຈຶ່ງຖູເຮືອນ ໄປ. ໂອ້ຍ ພີ່ນ້ອງເອີຍເນາະ ຜູ້ຂາວທັງນັ້ນ ແຮງສະຫຼວດຢູ່. ຂາວ ໃສ່ກະສອບເຈົ້າຫາ ໄປ ໄປເອົາກ່ອນ. ຜູ້ກະສອບທາງພຸ້ນເດ້ ເລາະເດ້ທະລຸ. ແມ່ນ ເກັບໃສ່ເລາະກໍໄດ້ ມັນເປັນກະຕຸກ ມັນບໍ່ແມ່ນຖົງຢາງ. ໂອ້ຍ ພີ່ນ້ອງເອີຍ ຫາເກັບຂີ້ເຫຍື່ອກ່ອນ. ໂອ້ຍ ກະຕ່າລົດ ກະຕ່າລົດຖີບບໍ່ຫຍັງນີ້ກໍຖິ້ມໄປ ພີ່ນ້ອງເອີຍເນາະ. ໂອ້ ເກັບນີ້ກ່ອນ. ໄວ້ນະ. ເອີຍ ພີ່ນ້ອງເອີຍເນາະ ວ່າແລ້ວເນາະ. ດົນແລ້ວ ບ່າວແກ້ວບໍ່ໄດ້ພານ້ອງເພິ່ນເກັບຂີ້ຫຍອກຂີ້ເຫຍື້ອ ແລ້ວກະມື້ນີ້ພານ້ອງເພິ່ນເກັບແລ້ວເນາະ ພີ່ນ້ອງເນາະ. ໂອ້ ໄປເອົາລໍ້ແລ້ວໄດ໋ ພີ່ນ້ອງເອີຍເນາະ. ໃສ່ນີ້ກົວເກີບນະ ອ້າຍບອກຫັ້ນນະເນາະ ເກີບກໍບໍ່ຢາກສຸບ ຕັ້ງຄົນບູຮານນີ້ເລີຍໄດ໋ເຈົ້ານີ້ເນາະ. ໂດຍ ເອົາ ເກັບ ເກັບ ມື້ນີ້ພາກັນເກັບ. ໂອ້ ໄປດົມຮອດລົດຂ້ອຍອີກ. ບໍ່ມີດອກຂອງກິນມື້ນີ້ນະລູກ ຍູ້ມາພີ້ກ່ອນ. ຍູ້ມາພີ້ ທາງນີ້ຫຼາຍ. ມາເລີຍ ເກັບທາງນີ້ກ່ອນ. ມັນເບິດເລີຍເດ້ ເດ້ ເບິດຢູ່ຊິໄດ ຍູ້ມາເລີຍ. ອອກອັນນີ້ຈຸດສະໄໝໃດໄປຕໍ່ ເອົາກ່ຽວເຂົ້າ ເອົາໄປຈູດບໍ່ ເພື່ອໄວ້ ວ່າ ອັນນີ້ດັກປາ ປາໃຫຍ່ ປານ້ອຍນະ ປານ້ອຍ ປາດຸກນ້ອຍນີ້ໄດ້ ນີ້ນ້ຳສົ້ມ ບໍ່ກິນເດີ ເປືອງ ຈັກເທົ່າໃດ ໂພ້ນໄປໂພ້ນ ນ້ຳສົ້ມນີ້ຈັກເທົ່າໃດປີແລ້ວບໍ່ຈັກ. ໄຫວ ໃຜຊິເຮັດແມ່ນຫັ້ນ. ນີ້ ເອົາໄປຈູດໂລດແລ້ວ. ມາ ຂັບມາ ນັກຂັບລໍ້ເດ້ນີ້ນະ ພີ່ນ້ອງເອີຍ. ລົດເຂັນນີ້ມັກຂະໜາດ ນ້ອງຄົນນີ້ ເຊື່ອເພິ່ນໄດ໋. ເກັບ ເກັບ ເກັບ. ເອີຍ ໂຢ ໂຢ ມີນ້ຳ. ໄປປະນີ້ ເກັບທາງນີ້ ລົງນີ້ ນີ້ໃສ່ນີ້ຫຳ ກຳລັງໂງ່ ກຳລັງໂງ່ ກຳລັງໂງ່ບໍ່? ບໍ່ຫຳ ໜອງປານະ ຂ້ອຍວ່າຖົມເປັນຫຍັງ? ເອີ ໜອງປານານັ້ນບໍ່? ຖົມໄດ້ບໍ່? ໄດ້ອັນໃດ ເອົາດິນໄປຖົມ ມັນເປື້ອນເດ້ນະ ເວລາຝົນຕົກອີ່ຫຍັງ. ແຕ່ວ່າບໍ່ ມັນເປັນຍຸງໄຂ່ຍຸງຫຍັງຢູ່ໃນຫັ້ນ ເປື້ອນອີກກະຕິກຢູ່. ໄປ ໄປຂ້າງໜ້າ. ໄປທາງໃດ? ໂອ້ ໄດ້ຫອກກວ່າເກົ່າອີກແລ້ວນີ້ ມັນໂພດແລ້ວເລີຍ. ພຸ້ນ ທາງລົດຖີບເຈົ້າພຸ້ນ. ຄ່ອຍໆ ມັນຊິເຫ່ຍນະ. ແມ່ ຝົນຕົກ. ຫຶ? ຕົກແຕ່ເມື່ອວານນີ້ແຫຼະ. ດິນຍັງສົ້ມຢູ່ ຍັງນອນຫຍັງ? ຫຍັງນະ? ລາວສາລີມາໃຫ້ບໍ່? ຖາມລາວດູ. ໂອ້ຍ ລາວເອົາໝາກໂມກັບອັນນັ້ນ. ເຮັດຈັ່ງໃດເອົາລູກ ທຸເອົາເດີ ທຸນຳເພິ່ນ. ຂອບໃຈເດີ. ໂດຍ ໂອ້ຍ ແບກມາເລີຍ. ໜັກ. ຮະ ກິນ. ປາໂຕ ໜ່ວຍບັກໃຫຍ່ໜຶ່ງ. ລຸງເຈົ້າບໍ່ນະ? ເອີ ໄປ ໄປ. ລຸງຕົວລົງມາທາງນ້ຳໃຫ້. ໂອ້ ໂດຍ ເຫັນບໍ່? ຄັນບໍ່ເກັບຂີ້ເຫຍື້ອກໍບໍ່ໄດ້ເດ້ ໝາກໂມກັບໝາກກ້ວຍ. ຊິເອົາໄວ້ໃສນະຫຳ? ມັນໜັກ ເອົາໄປໄວ້ໃສລະ? ຮະ? ເອົາໄວ້ລະ. ພຸ້ນ ໄປໄວ້ຢູ່ພຸ້ນກ່ອນ. ນີ້ໆ ວາງນີ້ກ່ອນ. ໂດຍ ຈັກໜ້ອຍຈຶ່ງເອົາ. ເວົ້າຢ່າເອົາມາຕູ້ເດີ. ເອີ ສ່ຳຊິກິນບັດນີ້ ກິນເບິດບໍ່? ຄັນອ້າຍໆເພິ່ນມາກິນແດ່ເວີຍເນາະ. ເຈົ້າກໍບໍ່ມີຕູ້ເຢັນ. ໄປພີ່ນ້ອງໄປ. ລົດຖີບເປັນຫຍັງຄືຖິ້ມໄປເລີຍລະລູກ? ເອີ ເອັມมี่ບອກຄົນຂ້າ ຂາດນີ້ແຫຼະ ຂາດ ມີເງິນຢູ່ ມີເທົ່າໃດ? ເອົາ ໄອ້ບີວ່າລາວຊິຊື້ມາໃຫ້. ແລ່ນໄປ ຂາດກ່ອນ. ເອີ ມັນຫາບໍ່ມີເງິນຕອນນີ້. ໂອ້ ເພິ່ນຫາ ເນາະ ເຄີຍລອງເພິ່ນຫາເງິນຕອນນັ້ນ. ເຫັນບໍ່ ເຫັນບໍ່ ບໍ່ມີແຫຼະ. ຢືນຊື່ໆ ບໍ່ດູ ຈັບ ຫັນມາພີ້ ໂອເຄ ຫັນມາ ໜຶ່ງ ສອງ ໄປ ໄປຖອກໃສ່ຫຳ ຢູ່ໃສ ຖັງຂີ້ເຫຍື້ອ ແມ່ນບໍ່? ໄປທາງນັ້ນ. ອັນເດ້ ບ່ອນນີ້ນະ ອ້າຍບອກໃຫ້ຖົມ ມັນເປື້ອນນີ້ ເຫັນບໍ່? ເອົ້າ ຍັງບໍ່ທັນຖົມ. ກໍນັ້ນແຫຼະ ຖົມໃຫ້ມັນຮຽບຮ້ອຍ. ຖົມໃສ່ກັນແຫຼະເຮົາ. ຈະຊິຖິ້ມຢູ່ນີ້ບໍ່ຂີ້ເຫຍື້ອນະ? ເອີ ໄປເບິ່ງຜູ້ຂີ້ເຫຍື້ອເຕັມຢູ່ນີ້ນະ. ບໍ່ໃຫ້ຖິ້ມ ມັນຜາຊາຍໄປເບິດ. ກໍດີຄືກັນ ບັດແລ້ວຈຶ່ງຂວດເອົາກໍໄດ້. ນີ້ກໍເອົາໄວ້ຢູ່ນີ້ ໄປໂຍມ ໄປ ຈັບ ອຶບ. ບຶດຈຳບຶດ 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 ບຶດຈຳບຶດ. ລັກຢູ່ເດ້ ປ້າ ປ້າ. ໄປ ໄປ ບາດນີ້ພີ່ນ້ອງເອີຍ ເກັບທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ໄປເອົາແຫຼະໝາກໂມຮະ ໄປເອົາແລ້ວໄປກວດເຮືອນບາດນີ້ເຮົາ. ລ້າງແລ້ວບໍ່ຖ້ວຍຈານເຈົ້າ? ເປື້ອນນະຫຳໃສ່ລໍ້ ອຸ້ມເອົາເປັນຫຍັງ? ໄປ ໂຕໝາກໂມກໍໂຕບັກໃຫຍ່ເລີຍເວີຍ. ກັບໝາກກ້ວຍ ບຳລຸງຄົນອ້ວນໆນີ້ແຫຼະ. ໜັກໄດ໋ພີ່ນ້ອງເອີຍ ປະມານ 3 ໂລພຸ້ນ 4 ໂລບໍ່ຈັກຫຳ ໝາກໂມໃຫຍ່ເດ້ເວີຍ. ໄປ ເອົາລົງ ໄວ້ພີ້ບໍ່? ໄວ້ພີ້ກ່ອນ. ໂອເຄ. ດີໃຈແລ້ວເນາະ. ໄປ ກວດເຮືອນມື້ນີ້ເຮົາ. ໃຊ້ໄມ້ພອຍນະ. ອຸ້ຍ ເຈົ້າໜ້ອຍກໍເຕະ. ພານ້ອງອະນາໄມກ່ອນພີ່ນ້ອງເນາະ. ເອີຍ ໄປ ໄປຫາເຕ້ຍ. ເຈົ້າເຊັດບໍ່? ບໍ່ໄດ້ເຊັດຕິ. ໄປ. ເຮີ້ຍ ຂະໜົມຫຍັງນີ້ນະ? ຂະໜົມຫຍັງນີ້? ໄປນອນກິນກ່ອນ ເຮັດວຽກກ່ອນ ເຮັດວຽກກ່ອນ. ເຮັດເອງກໍເປັນ ກໍແບບນັ້ນລະວ່າ ກວດເອງກໍເປັນ ກໍປັດແລ້ວແຕ່ລະມື້ ຕື່ນຂຶ້ນມາແລ້ວກໍເຮັດວຽກ ປັດໃຫ້ມັນສະອາດ ເພິ່ນເຮັດໃຫ້ແລ້ວກະອະນາໄມ. ວຸ່ນວາຍແຮງຢູ່ຂ້າງນອກ ເຮົາຕ້ອງກວດມັນລຸໆ ທາງນອກນະ. ກໍແບບນັ້ນລະ ກວດ ນີ້ທາງນີ້ຍັງບໍ່ພາວປັດລົງທາງນັ້ນນະ ເອົາທີ່ຂ້າງນີ້ມາກ່ອນ ແລ້ວກໍຈຶ່ງປັດລົງ. ປັດທາງພຸ້ນລົງ ບັດກວດມາທາງພີ້ຄືເກົ່າຫັ້ນແຫຼະ ເວົ້າ. ເອີເນາະ. ແນ່ ເຫັນບໍ່ ເຫັນບໍ່? ມັນລົງນີ້. ປັດ ປັດ ມັນລົງ. ໂອເຄ ເກີບກໍບໍ່ໃສ່ນະ ກະງາມແຫຼະ ສະອາດແຫຼະ. ບໍ່ມັກບໍ່ສະອາດນະ. ເອີ ອ້າວ ຕົບມືຊົມເຊີຍໂຕເອງຫັ້ນ ຕົບມືໄວ. ເອີຍ ຕົບມືລະແມ່. ແລ້ວ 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 ກໍແບບນີ້ແຫຼະ ແລ້ວ ແລ້ວກໍແລ້ວເລີຍ. ຕົວະ ແລ້ວ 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 ແລ້ວລະຕິບັດນີ້ເນາະ. ອີຫຍັງ? ຂະໜົມບໍ່? ມາ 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 ຊິກິນຊະ. ນີ້ ນັ່ງລົງ. ແລ້ວກ່ອນຊິເອົາສີໃດ? ມີສີຫຍັງລະ? ມີສີຊັອກໂກແລັດ ສີທອງ. ຖອຍໄປພຸ້ນລະ. ມີສີບົວ ສີ ຖອຍໄປ. ໄປລ້າງມືກ່ອນ ກ່ອນຊິກິນນະ. ໄປ ໄປ ຈັດ ໄປນຳກັນ ໄປ ໄປ ໄປນຳກັນ ໄປ. ມາ ມາ ພີ່ນ້ອງ ກິນເຂົ້າໜົມ. ຂະໜົມຫຍັງ? ຂະໜົມແມ່ມັນມາໃຫ້. ເອີຍ ບໍ່ເຄີຍເຫັນ. ເປັນຈັ່ງໃດ ແຊບຢູ່ບໍ່? ເຈົ້າກິນແລ້ວບໍ່? ກິນແລ້ວອັນນັ້ນ. ຊັອກໂກແລັດນີ້. ນີ້ ຕົວນີ້ຊັອກໂກແລັດ. ກິນອະລ່ອຍ. ທຳເພື່ອຫຍັງ? ອັນແລກຖ້າລົດ ຖ້າມີລົດ. ຈະມີບໍ່ມີທຸກລົດ. ເຮົາຖາມຄົນແຮງ. ຄົນນີ້ເຮົາຖາມເນາະ ຊິເອົາມີຫຍັງ ມີທຸກລົດ. ມີທຸກລົດນະ. ບໍ່ມີລົດແບບໂຄຈະລົດລະ. ມີທຸກລົດ. ເດີ ຢູ່ບໍ່ແມ່ ສີຊັອກໂກແລັດມັນເຍອະ ມັນແຊບ. ຕົວໃດ? ຕົວດຳນະ? ສີດຳ. ຫອມ. ມັນເປັນຂະໜົມ ຄຸຍຫຼາຍໆ. ອຳ ອຳ ອຳ. ຕອນນັ້ນ ຕອນມັນຊິຖືກລີ້ນເຮົາແລ້ວມັນຊິແສບ ເຮົາກໍລີ້ນຕົວເອງ ຂະໜາດກິນເຂົ້າເລີຍ ກິນເຂົ້າກຳລັງຊິເວົ້ານຳບຸນທະວີແລ້ວ ມັນເຮັດກັບເຂົ້າລີ້ນຕົວເອງເອົາ. ອະລ່ອຍ. ແຊບ. ເບິດແລ້ວຊັອກໂກແລັດເຮົາ. ແລະ ແຊບ ແຊບ. ບຸນທະວີ ຍັງບໍ່ຕື່ນໄດ໋ເນາະ ມັນນອນຕື່ນສວຍ. ມາເດີ ມາກິນຊັອກໂກແລັດ. ມັນມາກິນຍັງໄງອະ ມັນກິນບ່າຍໂມງຢູ່. Happy birthday. ຕະກີ້ຢູ່ນຳປາ ແມ່ບໍ່ໄດ້ພາມາໃຫ້ຕະຫຼອດ. ມາເດີພີ່ນ້ອງ ແຊບເດ້. ຢ່າຖາມພໍ່ແມ່ພີ່ນ້ອງມາ ຢ່າເບິດກ່ອນ ຈັກເນາະ. ພໍ່ແມ່ພີ່ນ້ອງກິນກ່ອນ. ແຊບ. ກິນຫຼາຍເດີ ຫຳເດີ. ຊິເມືອປ້າເດີ ບັດນີ້ເດີ. ເມືອເຮົາກໍອີ່ມ. ອີ່ມ. ເຄ ອີ່ມແລ້ວເຂົ້າໄປໄວ້ ລ້າງມື ໂອເຄ ແຕ່ໝົດຊິຂຶ້ນໄປຈື່ເຮົາ ໂດຍ ກິນແລ້ວກໍລ້າງມື ແລ້ວຍັງມາເຂົ້າ ຫຶ? ມາເຂົ້າຈັ່ງ ໂດຍ ໄປມາເຂົ້າ ບໍ່ມີແນວອັນກິນໄດ໋ຈັກໜ້ອຍ ມີຢູ່ ລວກໝີ່ມາມ່າໄປຊັ້ນໆນັ້ນແຫຼະ ໄຂ່ກໍມີ ຫັ້ນເດ ຄັກແຫຼະ ດຽວເຮົາລະມື້ໜຶ່ງ ມື້ໜຶ່ງ ມື້ແລງ ລໍລຸ້ນ ອ້າຍຊິຂຶ້ນມາຫຼືບໍ່ ລໍລຸ້ນ ຄັນມາກໍຕອນເດິກໆພຸ້ນແຫຼະ ຂໍນຳຫົວໜ້າເດີ ຂຶ້ນມາເດີ ລູກນ້ອງຂຶ້ນໄປມາຢ້ຽມເນາະ ເດີ ນັ້ນແຫຼະເດີ ຫຳເດີ ໂດຍ ມີຫຍັງກະ ຄັນອ້າຍເພິ່ນມາກະພາກັນເຮັດຫັ້ນແຫຼະວຽກງານເຮົາ ໂດຍ ອ້າຍມາຊ່ອຍດອງເຂົາ ໂອເຄ ລາວຢາກເຮັດລະ ໂດຍ ລາວເຮັດພະລານເດ້ ໂອ້ ໄປຫຍັງພະລານ ໂອ້ ລາວຊິຂຶ້ນເຊໂປນເນາະ ໂອເຄ ເອົ້າ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວມາຫານ້ອງສາຍຟ້າ ແລ້ວກະພານ້ອງເພິ່ນເກັບຂະຫຍະ ເກັບຂີ້ເຫຍື້ອພີ່ນ້ອງເນາະ ກະສຳເລັດລຽບຮ້ອຍພີ່ນ້ອງເນາະ ປັດເຮືອນອີ່ຫຍັງກະລຽບຮ້ອຍ ມາແລ້ວກະມາຄັ້ງນີ້ຖືວ່າຈັດໜັກຈັດເຕັມໃຫ້ນ້ອງເພິ່ນເນາະ ພາເກັບຂະຫຍະເນາະ ໂອເຄພີ່ນ້ອງເອີຍ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ຢ່າຂາດຢ່າສົນ ມື້ນີ້ເນາະ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ ບາຍບາຍ ໂດຍ.